ໂອ້ຍ ກະຮອກ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວພາງກະໄດ້ເຂົ້າປ່າອີກແລ້ວ, ເຂົ້າປ່າກັບອ້າຍຮຽງສອງຄົນນະ. ເອົ້າ ຈັ່ງໃດກະຖ້າຕິດຕາມນຳກັນ. ນ້ຳກະລົງຫຼາຍອີ່ຫຼີເບິ່ງນະ ແຖວນັ້ນນະ. ມື້ນີ້ເກືອບໄປບໍ່ໄດ້ແລ້ວນີ້. ໂອ້ ມັນຂຶ້ນອີກນະ ນ້ຳນີ້ນະ ຕ່ຳຂຶ້ນ ຕ່ຳຂຶ້ນອີກ. ຊິລອງເລາະເບິ່ງພູໂຕນີ້ນະນີ້, ດົນແລ້ວບໍ່ໄດ້ໄປນະ. ຫາແລ່ນຫາຫຍັງ ແຕ່ມື້ນີ້ນະ ນ້ອງໝາບໍ່ໄດ້ມານຳນະ, ມາແຕ່ສອງຄົນ. ໂອ້ ສຽງນົກກະໂດກ. ໄປສົ່ງອ້າຍຮຽງ ເພິ່ນໄປຢູ່ລຸ່ມນະ, ບ່າວພາງໄປຢູ່ເທິງ. ມື້ນີ້ເຮົາບໍ່ໄດ້ໄປນອນ ເຮົາໄປກັບນະ, ປະມານ 8 ໂມງຈັ່ງລົງມານະ. ໃຜມາກ່ອນກະຖ້າຢູ່ເຮືອນະ. ເພິ່ນເລາະຫ້ວຍພຸ້ນ ເພິ່ນຊິຫາແລ່ນນະ, ບ່າວພາງຊິໄປລັດ ແລ້ວກະມີເປ້ນຳມື້ນີ້ນະ. ເຮົາຊິລອງຂັດຫ້າງເບິ່ງນະ, ບາງທີກະໜ້າຈະພໍ້ນະ ສັດປ່າ, ເພາະວ່າມື້ນັ້ນນະ ບ່າວພາງດັກອີເຫັນນະ ກິນໝາກເດື່ອ ພໍດີເຫັນ FC ຄອມເມັນວ່າ ພາບບໍ່ໂອເຄນະ. ບ່າວພາງກະຂໍອະໄພເດີພໍ່ແມ່ພີ່ນ້ອງ, ອັນນີ້ບ່າວພາງກະບໍ່ຮູ້ຄືກັນ, ຕອນຕັດຖືວ່າງາມ ບັດໄປລົງນະ ເຫັນ FC ບອກ, ກະຕ້ອງຂອບໃຈ FC ຫຼາຍໆ ທີ່ບອກບ່າວພາງນະ. ຢູທູບນີ້ກະ ບ່າວພາງເອງກະເບິ່ງບໍ່ໄດ້ເດ້, ມີແຕ່ເອົາຊ່ອງຄົນອື່ນມາເບິ່ງໄດ້ນະ, ກະເລີຍແບບບໍ່ຮູ້ນະ. ແຕ່ເຫັນ FC ແນະນຳວ່າສຽງບໍ່ໂອເຄ ແລະພາບບໍ່ໂອເຄ, ກະຂໍໂທດຂໍອະໄພ. ໂອ້ຍ ອາກາດກະຮ້ອນອີ່ຫຼີວະ. ຍິງກະແຕສອງໂຕນະ ຫົວແຕກ. ກະແຕນະ ບ່າວພາງຕໍ່ນະ ຕິດໆໂລດ ຕິດໆກັບບ່າວພາງນະ ຍິງບໍ່ແຕກ ຍິງບໍ່ແຕກ. ຄັນແຕກນີ້ຄືວ່າບໍ່ເຫຼືອສອງໂຕນະ. ໂອ້ ກະແຕນີ້ນະ ບ່າວພາງຕໍ່ນະ ເຂົ້າງ່າຍອີ່ຫຼີ ເຂົ້າງ່າຍກວ່າກະຮອກອີກ. ໂອ້ ເມື່ອຍ ແບບນີ້ຕະຫຼອດນະ ຂອງຫຼິ້ນນີ້ກໍໄດ້. ພໍໜໍ່ໄມ້ນີ້ ໃຫ້ເມຍແກງນະ. ໜໍ່ໄມ້ນີ້ຫາກະມາຮອດນະ ໄດ້ກິນຄັ້ງແລກແຫຼະ ໜໍ່ໄມ້ໄຫຼ ຄັ້ງແລກຂອງປີເລີຍ. ສຽງນົກແຊວໆຢູ່. ເມຍບ່າວພາງນະຢາກເຂົ້າປ່າຢູ່ເດ້ ແຕ່ກະເມຍອ້າຍຮຽງເພິ່ນຄາວຽກນະ ເພິ່ນຍັງສອນຢູ່ ກໍເລີຍແບບມີແຕ່ເມຍບ່າວພາງຄົນດຽວ ກໍເລີຍບໍ່ໃຫ້ໄປ ຖ້າແຕ່ເມຍອ້າຍຮຽງມານະ ຈັ່ງໄປອອກປ່ານຳ. ສຽງນົກແຊວໆຢູ່. ໄດ້ສ່ຳນີ້ນະ ເອົາເລັກໆນ້ອຍໆເອົາ. ໜໍ່ໄມ້ໄລ່. ພໍໝາກຢາງແລ້ວນີ້ ມີແນວກິນ. ໂຕພານ ພໍ່ແມ່ພີ່ນ້ອງ. ໂຕພານ ພໍດີບ່າວພາງຖ່າຍນະ ມັນແລ່ນກ່ອນນະ ດຽວບ່າວພາງຊິພາພໍ່ແມ່ພີ່ນ້ອງໄປເບິ່ງຮອຍນະ ວ່າແມ່ນພານຫຼືບໍ່ນະ ມັນແລ່ນກິນນີ້ນະ ແລ່ນລົງຫຼຸມນະ. ໝາກຢາງ ໝາກກະດູກ ໝາກກະດູກກະດົກຄັກອີ່ຫຼີ ຫຼົ່ນອາຍະຢູ່. ໂອ້ ໝາກຢາງຍັງນະ ໝາກຢາງຍັງບໍ່ທັນເບິດນະ. ໂອ້ ພານອີ່ຫຼີ ພໍ່ແມ່ພີ່ນ້ອງ. ຄັນວ່າພາງບໍ່ໄດ້ປາກນະ ໄດ້ຍິງແນ່ນອນພານນີ້ນະ. ພຸ້ນ ມັນແລ່ນໄປພຸ້ນ. ພານໂຕບັກໃຫຍ່ອີ່ຫຼີ ບ່າວພາງຖ່າຍຕອນອອກກິນໝາກຢາງພໍດີ. ບ່າວພາງກຳລັງຖ່າຍ ພໍດີມັນແລ່ນກ່ອນນະ. ພານນີ້ຄືຊິແມ່ນພານໂຕແມ່ເດ້ ຕາມບ່າວພາງເບິ່ງ ເພາະວ່າພານນະມັນໄດ້ຍິນສຽງບ່າວພາງປາກກໍເລີຍມັນຕື່ນນະ. ອໍ ພານກະບໍ່ໄດ້ຍິງຊ້ຳ. ຊິຈອບເບິ່ງໝາກຢາງບ່ອນນີ້ນະ ແຕ່ກະຢາກເບິດແລ້ວນະ ເພາະວ່າດົນແລ້ວບ່າວພາງບໍ່ໄດ້ໄປດັກບ່ອນນີ້ນະ. ບ່າວພາງຄິດວ່າບໍ່ມີໝາກ ສຸດທ້າຍເຫັນກິນນະ ມັນຫຼົ່ນນະເຕັມໝົດເລີຍ ມີແຕ່ແນວກິນເບິດ. ເຫັນບໍ່ ນີ້ ສຸກເລີຍ. ຕອນບໍ່ພາງດັກຕອນນັ້ນນະ ຕອນໄດ້ກະຮອກປະມານສີ່ໂຕບໍ່ ບົນນີ້ ບາງຢ່າງກະສ່ຳນີ້ແຫຼະ ບໍ່ພາງໄປດັກ ກຳລັງດົກເຕັມເລີຍ. ແຕ່ດຽວນີ້ນະ ໝາກບໍ່ຫຼາຍ. ເຫັນແຕ່ມັນກິນນະ ເຫຼືອແຕ່ເປືອກ. ຄວາມດົນເນຍເບິ່ງນະ ເປືອກຈົນເນົ່າເບິດເລີຍ. ນີ້ ໂອ້ຍ ຫວານ. ຍຸງຫຼາຍອີ່ຫຼີ. ເຂົ້າແລ້ວ ເຂົ້າ. ບ່ອນນີ້ນະ ເຂົ້າກິນນີ້ນະ. ຊິມັດບ່ອນນີ້ນະ ແບບນີ້ນະ. ເສຍດາຍກະຮອກຢູ່ນີ້ ນີ້ ບ່ອນນີ້ໂລດ. ຢາກເຂົ້າແລ້ວ ບໍ່ທັນກິນເຂົ້າເຊົ້າຊ້ຳ. ບໍ່ມີແນວກິນ ເມຍເພິ່ນຕຳໃຫ້ແຈ່ວ. ສຽງນົກກະດູກແຊວໆຢູ່. ມາ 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 ພໍ່ແມ່ພີ່ນ້ອງ ປັນກິນເຂົ້ານຳກັນ. ເຂົ້ານະເຕັມຕິບເລີຍ. ເດີ ໄປກິນໄປທານ ກິນເຂົ້ານຳລູກນຳຫຼານ. ະຮອກນະ ຕາມບ່າວພາງເບິ່ງນະ. ຕອນແລງຄືຊິມີແຫຼະ ສອງສາມໂຕ ມັນເຂົ້າມາກິນໝາກຢາງບ່ອນນີ້ ເພາະວ່າປີກາຍນີ້ບ່າວພາງດັກບ່ອນນີ້ ບ່າວພາງກະເຄີຍໄດ້ນະ ເບິດແບບນີ້ແຫຼະ. ແຕ່ບ່າວພາງຍັງໄດ້ອີກ ແຕ່ຮອບນີ້ນະ ບ່າວພາງບໍ່ໝັ້ນໃຈປານໃດ ເພາະວ່າຂອງຫຼິ້ນນະບໍ່ແຕກ. ຄັນວ່າຂອງຫຼິ້ນແຕກນີ້ ບ່າວພາງໄດ້ແຕ່ທຳອິດແລ້ວ ໄດ້ກະແຕນະ ກະແຕສອງໂຕ ແຕ່ກໍບໍ່ແຕກ. ນີ້ນະ ເມື່ອຍ ແຕ່ກໍຖ້າຕິດຕາມນຳກັນ ຖ້າບໍ່ແຕກອີກ ຄືວ່າບໍ່ໝານແລ້ວຮອບນີ້ ແລ້ວກໍບໍ່ໄດ້ຫຍັງ. ຖ້າວ່າແຕກກໍມີລຸ້ນຢູ່ໃດ໋. ສຽງນົກຢູ່ລຸ່ມນະ. ເມື່ອຍ. ຕໍ່ກະຮອກ ພໍດີກະຮອກເຂົ້າຕິດກັບໂຄໂຕວາພາງ ຍິງກະຄືເກົ່າອີກ. ແບບນີ້ນະຍອມ ຄັນຮູ້ແບບນີ້ນະ ບໍ່ອອກແຕ່ເຮືອນ. ອັນນີ້ນະ ລົມກະເລີ່ມມາແລ້ວ ຕາມບ່າວພາງເບິ່ງ ຝົນຕົກແນ່ນອນມື້ນີ້ນະ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ ບໍ່ໄດ້ ໄປລັດເບິດມື້ ບໍ່ແມ່ນວ່າບໍ່ພໍເດ້ ພໍ ຕັ້ງແຕ່ ຕັ້ງບໍ່ແຕກນະ ຍິງນະ ຍິງບໍ່ແຕກ ຍິງບໍ່ແຕກ ຈັກມັນເປັນຫຍັງ. ກະຊິຖ້າເບິ່ງອີກ ຄັນແຕກນະ ບໍ່ເຫຼືອກະຮອກທີ່ນີ້ນະ ຕິດກັບໂຄໂຕບ່າວພາງ ເພາະວ່າບ່າວພາງຕໍ່ກະຮອກ ບໍ່ເຫັນບ່າວພາງ ບ່າວພາງເຫັນກະຮອກກ່ອນ ພໍດີຍິງກະຍິງບໍ່ແຕກນະ ແຕກແຕ່ດອກເກັບ. ສຸດທ້າຍກະກະຮອກກະແລ່ນ ເຮົາກະຊິຖ້າເບິ່ງອີກ. ຕອນນີ້ເວລາ 4 ໂມງເຄິ່ງແລ້ວ ເຂົາມີແຕ່ປັ່ນຕອນບ່າວພາງຢູ່ບ່ອນນັ້ນນະ ເຂົາກະ ຕອນນີ້ຢາກເຂົ້າແລ້ວ ຍິງກະບໍ່ແຕກ ບໍ່ຮູ້ເຮັດແນວໃດ. ບໍ່ໝານ ບໍ່ໝານ ຄັນວ່າແຕກຄືວ່າບໍ່ພາດ ພໍ່ແມ່ພີ່ນ້ອງ ກະຄືຕອນບ່າວພາງເຫັນອົມຫັ້ນແຫຼະ ທຳອິດກະບໍ່ແຕກຄືກັນ ແຕ່ເພີ່ມຕະຫຼອດເພື່ອຊິແຕກ ເພື່ອຊິໄດ້. ແຕ່ຕອນນັ້ນຕອນບ່າວພາງໄດ້ເຫັນອົມນະ ສອງລູກ ສອງໂຕ ໄດ້ເຫັນອົມແລ້ວກະໄກ່ປ່າ. ແຕ່ອັນນີ້ນະ ໂອ້ ຄືເກົ່າ ຕ້ອງໄດ້ແປງອີກ ເມືອຈັ່ງໃຫ້ຊ່າງເບິ່ງວ່າເປັນນຳຫຍັງ. ລົງມາຮອດເຮືອເກັບຜັກ ຝາກເມຍ ບໍ່ມີກະຮອກ ກະເລີຍເອົານີ້ໄປຝາກ. ໝານນີ້ເນາະ. ແນວໃດ ໝານຢູ່ບໍ່? ໝານໄດ໋ ໄດ້ຫຼາຍໂຕຢູ່ ໄດ້ກະຮອກສອງໂຕ ນົກເປົາໂຕໜຶ່ງ ນົກກະໂຕງໂຕໜຶ່ງ ແລນໂຕໜຶ່ງ. ແລນໂຕໃຫຍ່ນີ້ແລນ. ເກັ່ງໆໆໆ. ລີງ ຂ້ອຍພໍນະ ລີງເປັນຝູງເລີຍລີງນະ. ເຫັນບໍ່ ຫຼັງຈາກເຈົ້າຂຶ້ນໄປນີ້ ພໍລີງໂຕໜຶ່ງນີ້ ມັນແລ່ນ ເຈົ້າໄປຕາມທາງແລ້ວມັນແລ່ນຂຶ້ນໄປຫາຂ້ອຍ ຂ້ອຍບໍ່ສົນໃຈ. ແລ້ວກະໄປທາງພຸ້ນນັ້ນ ບໍ່ຮູ້ວ່າຈະເອີ້ນລີງແກ້ມຂາວຫຼືອີ່ຫຍັງ ແລ້ວກະຫຼາຍໂຕ ແລ່ນສອງໂຕ ຂ້ອຍພໍໄດ້ໂຕໜຶ່ງ ກະຮອກກະຫຼາຍໂຕຢູ່ ແຕ່ຈັກແນວໃດ ໄດ້ແຕ່ຫ້າໂຕ. ເກັ່ງໆໆໆ. ເອົາ ກັບບາດນີ້ ຕອນນີ້ເວລາ 10 ໂມງແລ້ວ. ມາເບິ່ງຜົນງານໃນຮຽນ ໄດ້ເຍອະແຍະ. ໂອ້ຍ ໜັກເລີຍ ເບິດຫັ້ນແຫຼະ ເບິດຫັ້ນແຫຼະ. ເບິ່ງ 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 ພໍ່ແມ່ພີ່ນ້ອງ. ໂອ້ ນີ້ ໂອ້ ແລ່ນ ປະມານ 2 ໂລປາຍ. ແລ່ນໂຕໃຫຍ່ເລີຍ. ກະຮອກ ກະຮອກ ນົກ. ຂໍອະນຸຍາດເດີ. ໂອ້ ໂຕໃຫຍ່ອີ່ຫຼີກະຮອກນີ້ນະ. ນີ້ນົກ ເບິ່ງແລ່ນ. ເບິ່ງຫົວ. ໂອ້ ໃຫຍ່ອັນນີ້ ເບິ່ງຂາ. ນີ້ ແປງຮຽບຮ້ອຍແລ້ວ ແລ່ນ. ອໍ ເບິ່ງນະ. ຊີ້ນຢ່າງດຽວນີ້. ແບ່ງອາຫານຮຽບຮ້ອຍແລ້ວ. ພໍດີວ່າຊິກິນກ້ອຍແລ່ນ ແຕ່ກະຄອບຄົວບ່າວພາງກະພາກັນອີ່ມ ຢາກນອນ ກະມີແຕ່ມື້ອື່ນເຊົ້າອີກ ພໍ່ແມ່ພີ່ນ້ອງ ເພາະວ່າມື້ອື່ນເຊົ້າບ່າວພາງກະຊິອອກໄຮ່ນະ. ໄປຫາກິນມື້ນີ້ກະ ໂອ້ ຜິດພາດຫຼາຍອີ່ຫຼີ. ປົກກະຕິບ່າວພາງຍິງນະ ບໍ່ແຕກປະມານສາມດອກ ສີ່ກໍຕ້ອງແຕກແນ່ນອນ. ອັນນີ້ສີ່ກໍບໍ່ແຕກ ຫ້າກໍບໍ່ແຕກ ຍອມເລີຍບັດນີ້. ວ່າເລື່ອງພໍ້ນະ ເຮົາມາຮອບນີ້ພໍ້ຫຼາຍອີ່ຫຼີ ມີພານ ແລ້ວແລ່ນ ແລ້ວກໍມີກະແຕ້ ກະຈອນ ກະຮອກ ນົກ ໂອ້ ຫຼາຍຢ່າງອີ່ຫຼີ ແຕ່ກໍບໍ່ໄດ້ຈັກໂຕນະ. ໃຄແນ່ອ້າຍຮຽງເພິ່ນໄດ້ ຄັນອ້າຍຮຽງບໍ່ໄດ້ຄືວ່າບໍ່ໝານແລ້ວ ບ່າວພາງນະ. ແບບນີ້ແຫຼະຂອງດິນ. ດຽວບ່າວພາງກະຊິໃຫ້ຊ່າງແປງເບິ່ງ ບໍ່ຮູ້ເພບ່ອນໃດນະ. ຂອງດິນນີ້ກະຈ້າງໃຫ້ເຂົາເຮັດກະ 700,000 ປາຍແລ້ວ ແຕ່ກະຍິງບໍ່ແຕກຄືເກົ່າ. ອັນນີ້ເຮົາກໍຕ້ອງເສຍເງິນອີກໃຫ້ເຂົາເຈົ້າແປງນະ ບໍ່ຮູ້ເຂົາເຈົ້າແປງໄດ້ຫຼືບໍ່ນະ. ເອົ້າ ສຳລັບຄລິບນີ້ກໍຊິບໍ່ມີຫຍັງຫຼາຍ. ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່. ບາຍບາຍ.